ເສົາເຮືອນແບບຊີ້ນີ້ ໂອ້ ຢູ່ໃນເມືອງເຮົານີ້ບໍ່ມີແລ້ວ. ໂຕນີ້ໜ້າ ປະມານໜ້າຊາວ ບໍລິເວນນີ້ຈະເປັນບໍລິເວນເລົ້າເຂົ້າ ຫຼືວ່າຍຸງຂ້າວ ເປັນໝູ່ບ້ານທີ່ທາງເຮັດພີເລີນີ້ ເຮັດແຫ້ວ ເຮັດແຫ້ວ. ໂອ້ ແຫ້ວໜູ ໝູ ແຫ້ວໝູ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສຸຜູ້ສຸຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດກໍມາກັບທີມງານຄືເກົ່າພີ່ນ້ອງເນາະ. ມາໃນມື້ນີ້ແມ່ນພາກັນມາຮອດເຂດເມືອງບົວລະພາເດ້ພີ່ນ້ອງເນາະ, ເຂດເມືອງບົວລະພາແຫຼະ ແຂວງຄຳມ່ວນນັ້ນເອງ. ບ້ານທີ່ບ່າວໂນດຢູ່ກໍຄືບ້ານວັງເງືອກພີ່ນ້ອງເນາະ, ເປັນໝູ່ບ້ານໜຶ່ງນະ ທີ່ຢູ່ໃນເຂດຊາຍແດນລະຫວ່າງສະຫວັນນະເຂດກັບແຂວງຄຳມ່ວນພີ່ນ້ອງ. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງບັນຍາກາດໝູ່ບ້ານເພິ່ນ. ມື້ນີ້ບ່າວໂນດກໍມາກັບ ຜ.ອ. ສີຫອມ ກັບບ່າວຕຸກຄືເກົ່າພີ່ນ້ອງເນາະ. ບໍ່ໄດ້ມານຳເພິ່ນດົນແຫຼະ ເພາະວ່າບ່າວໂນດໄດ້ເຮັດວຽກປະຈຳແດ່ ແລ້ວກະມີເວລາວ່າງເນາະ ກະມາຖ່າຍຄລິບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແດ່. ອັນນີ້ກໍຖິ້ມບໍ່ໄດ້ພີ່ນ້ອງເອີຍເນາະ, ທັງເຮັດວຽກແດ່ ທັງເຮັດຢູທູບແດ່ນະ, ເປັນວຽກຫຼັກໆແດ່ ແລ້ວກະເປັນວຽກສຳຮອງແດ່ນະ. ເຮັດປົນເປກັນໄປແບບນີ້ຊີ້ແຫຼະພີ່ນ້ອງເອີຍນະ. ການໃຊ້ຊີວິດທຸກມື້ນີ້ຕ້ອງມີສອງວຽກ ສອງວຽກໜ້າຫຼັກໆນະ ໃນການໃຊ້ຊີວິດ ໃນການຫາເງິນຫາຄຳພີ່ນ້ອງ. ເອົາ ດຽວບ່າວໂນດກັບທີມງານພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງບັນຍາກາດຍາມເຊົ້າໆແບບຊີ້. ນີ້ຄືບ້ານວັງເງືອກພີ່ນ້ອງເນາະ. ໝູ່ບ້ານວັງເງືອກນີ້ເປັນໝູ່ບ້ານໜຶ່ງທີ່ຢູ່ໃນເມືອງບົວລະພາ ແຂວງຄຳມ່ວນນະ, ເປັນໝູ່ບ້ານຂະໜາດໃຫຍ່ພີ່ນ້ອງ. ແຕ່ເມື່ອກ່ອນໝູ່ບ້ານວັງເງືອກນີ້ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກນະ, ບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບນະ. ແຕ່ວ່າມາໃນປັດຈຸບັນນີ້ກະມີໄຟຟ້າແລ້ວພີ່ນ້ອງເນາະ, ມີສັນຍານໂທລະສັບແລ້ວ, ແຕ່ວ່ານ້ຳປະປານີ້ຍັງບໍ່ມີ. ທາງເຂດນີ້ສ່ວນຫຼາຍເພິ່ນຈະໃຊ້ນ້ຳລິນ ຫຼືວ່ານ້ຳບາດານກັນພີ່ນ້ອງ. ເປັນໝູ່ບ້ານເດີມໆແບບຊີ້ເດ້ ໝູ່ບ້ານວັງເງືອກເນາະ, ໝູ່ບ້ານເພິ່ນນີ້ ເພາະວ່າຢູ່ຕາມໝູ່ບ້ານເພິ່ນຈະມີຕົ້ນພ້າວນະ ທີ່ມີອາຍຸປະມານ 20 ປີຂຶ້ນໄປພີ່ນ້ອງເນາະ, 20 ປີຂຶ້ນໄປຕັ້ງທະເລີຕາມໝູ່ບ້ານ. ແຕ່ກ່ອນໝູ່ບ້ານວັງເງືອກນີ້ເປັນໝູ່ບ້ານທີ່ວ່າເຮັດເຮືອນດ້ວຍໄມ້ແປ້ນນະ, ມຸງຫຼັງຄາດ້ວຍໄມ້ແປ້ນພີ່ນ້ອງ, ມຸງຫຼັງຄາດ້ວຍໄມ້ແປ້ນ. ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາເຈົ້າກໍພັດທະນາໄປຕາມການເວລາພີ່ນ້ອງ, ຖະໜົນຫົນທາງກໍຖືວ່າຄ່ອນຂ້າງດີຂຶ້ນກວ່າເກົ່ານະ. ສະນັ້ນຊາວບ້ານກໍຊິບໍ່ມີແລ້ວແຫຼະ ເຮືອນມຸງໄມ້ແປ້ນ ກໍມີດຳນ້ອຍພີ່ນ້ອງເນາະ, ກໍຊິມຸງດ້ວຍກະເບື້ອງແດ່ນະ, ມຸງດ້ວຍກະເບື້ອງ ມຸງດ້ວຍສັງກະສີຫຼັງຄາເຮືອນເພິ່ນເດີ. ນີ້ ເຮືອນຊານເຂົາກໍຊິປະມານນີ້ແຫຼະພີ່ນ້ອງນີ້ເນາະ, ເປັນເຮືອນຊານຫຼັງບໍ່ໃຫຍ່ນະ, ຢູ່ກັນຫຼາຍໆຄົນແບບຊີ້. ຕົ້ນພ້າວຕັ້ງທາງໜ້າທະເລີແບບຊີ້ເລີຍ, ອ້ອມຮອບແບບຊີ້ກໍຊິເປັນເຮືອນພີ່ນ້ອງກັນ ຢູ່ໃກ້ໆກັນ ເຄືໆກັນພີ່ນ້ອງເນາະ, ບໍ່ມີຮົ້ວນະ, ບາງຫຼັງຄາເຮືອນບໍ່ມີຮົ້ວ, ເປັນເຮືອນທີ່ວ່າດິນໂລ່ງໃສ່ກັນເລີຍ. ອັນນີ້ຄືເລົ້າເຂົ້າເດ້ພີ່ນ້ອງເນາະ, ອັນນີ້ຈະເປັນເລົ້າເຂົ້າເພິ່ນນະ. ເລົ້າເຂົ້ານີ້ກະຊິເຮັດຄອກໝູໃສ່ຢູ່ກ້ອງຕະລ່າງ ຫຼືວ່າເປັນຄອກໄກ່ໃສ່ຢູ່ກ້ອງຕະລ່າງນຳ ເລົ້າເຂົ້າເພິ່ນ. ສ່ວນຫຼາຍຢູ່ທາງນີ້ເຂົາເຈົ້າຈະໃຊ້ໄມ້ເປັນເຊື້ອເພີງໃນການດັງໄຟໜຶ້ງເຂົ້າຕ່າງໆນະ, ເຂົາຈະບໍ່ໄດ້ໃຊ້ຖ່ານ ຫຼືວ່າແກັສຫຸງຕົ້ມ. ນີ້ ອັນນີ້ຄືບ້ານວັງເງືອກພີ່ນ້ອງ, ບ້ານວັງເງືອກ ນີ້ ບ້ານວັງເງືອກ ເມືອງບົວລະພາ ແຂວງຄຳມ່ວນພີ່ນ້ອງເນາະ. ອັນນີ້ຄືປ້າຍເລກທີ່ເຮືອນ ແຕ່ລະໝູ່ບ້ານຕ້ອງມີ ບໍ່ວ່າຈະຢູ່ໃນຂົງເຂດໃດກໍຢ່າພີ່ນ້ອງ. ອ້າວ ຍ່າງເລາະໆເບິ່ງໝູ່ບ້ານເພິ່ນ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າມີແຕ່ເຮືອນໄມ້ເຮືອນແປ້ນທັງໝົດພີ່ນ້ອງເນາະ, ມີແຕ່ເຮືອນໄມ້ເຮືອນແປ້ນທັງໝົດເລີຍ. ມາໃນປັດຈຸບັນນີ້ກໍ ໂອ້ ເປັນໝູ່ບ້ານທີ່ວ່າຂະໜາດໃຫຍ່ ຢູ່ຍັງຍາຍກັນໄປ. ເຮືອນຫຼັງນີ້ເປັນເຮືອນຫຼັງໜຶ່ງທີ່ວ່າຍັງມີຮ່ອງຮອຍເຮືອນຫຼັງເກົ່າໆ ເຮືອນເດີມເຂົາພີ່ນ້ອງເນາະ. ເຮືອນແຖວເຂດນີ້ຢາກຄືເຮືອນຊົນເຜົ່າຜູ້ໄທເດີພີ່ນ້ອງເນາະ, ເພາະວ່າຫຼັງຄາເຮືອນເຂົາເຈົ້ານີ້ເຮັດມາດ້ວຍແປ້ນນະ, ເຂົາຈະເອົາຕັດໄມ້ແປ້ນເປັນແຜ່ນເປັນແຜ່ນ ແລ້ວກະຊິເອົາມາມຸງຫຼັງຄາເຮືອນພີ່ນ້ອງ ເຫັນບໍ່ເນາະ, ເອົາມາມຸງຫຼັງຄາເຮືອນນະ. ແຕ່ວ່າກໍຍັງຫຼົງເຫຼືອຢູ່ໃດ໋ພີ່ນ້ອງ, ຍັງຫຼົງເຫຼືອຢູ່ ກໍຍັງບໍ່ຫຼາຍ. ນີ້ ອັນນີ້ຄືເປັນໄມ້ແປ້ນເລີຍເນາະ ທີ່ວ່າເພິ່ນເອົາມາມຸງຫຼັງຄາເຮືອນນີ້ ເປັນໄມ້ແປ້ນ. ອັນນີ້ເປັນເຮືອນຊົງເກົ່າຊົງເດີມເພິ່ນ. ຢູ່ເຂດນີ້ນີ້ເປັນເຂດທີ່ວ່າມີໄມ້ຫຼາຍ ສະນັ້ນການເຮັດເຮືອນເຮັດຊານຂອງຊາວບ້ານເຂົາເຈົ້າກໍຈະເຮັດມາດ້ວຍໄມ້ນະ. ສັງເກດເສົາເຮືອນເສົາຊານເພິ່ນພີ່ນ້ອງ ອັນນີ້ຄືເສົາເຮືອນເພິ່ນນະ. ເສົາເຮືອນແບບຊີ້ນີ້ ໂອ້ ຢູ່ໃນເມືອງເຮົານີ້ມັນບໍ່ມີແລ້ວ. ໂຕນີ້ໜ້າປະມານໜ້າ 20 ໜ້າ 30 ພຸ້ນໃດ໋ພີ່ນ້ອງເນາະ ເກືອບໆວ່າໜ້າ 30 ນະ ປະມານໜ້າ 25 ໄມ້ໜາໆແບບຊີ້ເລີຍນະ. ໄມ້ຕາມກ້ອງຕາລາງແບບຊີ້ນີ້ເພິ່ນບໍ່ໄດ້ຂາຍ ເພິ່ນກໍຊິເອົາໄວ້ໃຫ້ລູກໃຫ້ຫຼານນະ ເວລາແຕ່ງງານໄປ ຫຼືວ່າເວລາສ້າງຄອບຄົວໃໝ່ນະ ຊາວບ້ານເຂົາເຈົ້າກໍຊິໄດ້ເອົາໄມ້ແບບຊີ້ແຫຼະໃຫ້ລູກໃຫ້ຫຼານເຂົາພີ່ນ້ອງເນາະ. ຕາມບໍລິເວນນີ້ຈະເປັນບໍລິເວນເລົ້າເຂົ້າ ຫຼືວ່າຍຸງຂ້າວ ເປັນໝູ່ບ້ານທີ່ວ່າອຸດົມສົມບູນພີ່ນ້ອງ. ສັງເກດເລົ້າເຂົ້າກໍຮູ້ ໝູ່ບ້ານເພິ່ນນີ້ ເລົ້າເຂົ້ານີ້ຕ້ອງແໜ້ນໜາເນາະ ແຕກຕ່າງກັບທາງເຂດອື່ນນະ ເຂດຊົນເຜົ່າຜູ້ໄທ ບໍ່ວ່າຈະເປັນທາງເມືອງບົວລະພາ ແຂວງຄຳມ່ວນພີ່ນ້ອງ ບໍ່ວ່າຈະເປັນທາງແຂວງສະຫວັນນະເຂດນະ ເມືອງວິລະບູລີນະ ເຮົາກໍຈະເຫັນເລົ້າເຂົ້າແບບຊີ້ຫຼາຍ ເປັນເລົ້າເຂົ້າໃຫຍ່ໆແບບຊີ້ເລີຍພີ່ນ້ອງ ໃສ່ເຂົ້າໄດ້ປະມານ ໂອ້ ຫຼາຍໂຕນເຕີບພີ່ນ້ອງເອີຍເນາະ ຫຼາຍໂຕນເຕີບ ໃສ່ເຂົ້າໄດ້. ນີ້ກໍຊິເປັນເລົ້າແບບຊີ້ ເລົ້າທີ່ວ່າແໜ້ນໜາ ໃສ່ກະແຈຈົບເຈືອໄດ້ທາງນີ້ ເພາະວ່າເປັນໝູ່ບ້ານທີ່ວ່າເຂົາທັນສະໄໝແຫຼະເນາະ ຂີ້ລັກໂຈນກໍມີຫຼາຍ ສະນັ້ນຕ້ອງເຮັດເລົ້າເຂົ້າທີ່ມັນແໜ້ນໜາ. ນີ້ ໃສ່ກະແຈ ໃສ່ໄມ້ແປ້ນໃຫຍ່ໆແບບຊີ້ພີ່ນ້ອງ ກ້ອງຕາລາງກໍຊິເປັນຫວ່າງຄອກເປັດຄອກໄກ່. ໂຕນີ້ຈະເປັນເຮືອນເກົ່າ ເຮືອນເດີມເພິ່ນນະ ແຕ່ສະໄໝກ່ອນ ເຮືອນຊານຢູ່ທາງເຂດນີ້ກໍຊິເປັນເຮືອນຊານສະໄຕແບບຊີ້ ຍຸງຂ້າວ ຫຼືວ່າເລົ້າເຂົ້ານະ ກໍຊິເປັນສະໄຕແບບຊີ້ພີ່ນ້ອງເນາະ ກໍຄືການມຸງແປ້ນ ເອົາແປ້ນມາເຮັດຫຼັງຄາພີ່ນ້ອງເນາະ ແລ້ວກໍເອົາກະຟຸຍຈາກສົງຄາມລະເບີດ ຈາກສົງຄາມຕ່າງໆ ເອົາມາເຮັດຫຼັງຄາພີ່ນ້ອງນະ. ອັນນີ້ຄືແປ້ນ ໄມ້ແປ້ນ ແຕ່ທາງເຂດອື່ນເຮົາຈະເຫັນເພິ່ນເອົາໄມ້ພຸງໄມ້ພາງນະ ມາມຸງເນາະ ແຕ່ວ່າຂ້າງເຂດນີ້ແມ່ນເອົາໄມ້ແປ້ນເລີຍມຸງຫຼັງຄານີ້ໄວ້ ແຕ່ວ່າຊາວບ້ານເຂົາກໍປະໄວ້ແບບຊີ້ນະ. ອັນນີ້ຄືເຮືອນເກົ່າ ເຮືອນເຄົ້າ ເຮືອນເດີມ ຫຼືວ່າຍຸງຂ້າວໂຕເກົ່າເພິ່ນ. ຂ້າງໆນີ້ເພິ່ນມຸງອອກມານີ້ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ແຕ່ສະໄໝກ່ອນເພິ່ນບໍ່ມີອັນນັ້ນ ເພິ່ນບໍ່ມີໂຮງຈັກໂຮງສີຕ່າງໆນະ ເພິ່ນຈະຕຳເຂົ້າຢູ່ນີ້ນະ ຕຳເຂົ້າຢູ່ບໍລິເວນນີ້ນະ. ແຕ່ວ່າຢູ່ໃນບ້ານເພິ່ນໃນປັດຈຸບັນນີ້ກໍມີຢູ່ພີ່ນ້ອງເນາະ ໂຮງຕຳເຂົ້າເນາະ ກໍມີໂຮງຕຳເຂົ້າຄືກັນ ຍັງຫຼົງເຫຼືອຢູ່ນະ. ເພາະວ່າຖ້າວ່າໄຟບໍ່ມາ ຊາວບ້ານເຂົາເຈົ້າກໍຊິໄດ້ຕຳເອົານະ ບໍ່ໄດ້ສີເຂົ້າກໍຕຳເອົາພີ່ນ້ອງ. ເຮືອນຊານເພິ່ນກໍຊິເປັນເຮືອນຊານແບບໃໝ່ ແຕ່ວ່າການເຮັດເຮືອນເຮັດຊານນີ້ກໍເຮັດມາດ້ວຍແປ້ນ ເປັນຊົງເກົ່າຊົງເດີມພີ່ນ້ອງເອີຍເນາະ ເປັນຊົງເກົ່າຊົງເດີມນະ. ນີ້ ໂຕນີ້ເປັນເລົ້າເຂົ້າ ຍຸງຂ້າວເກົ່າເພິ່ນຈະເປັນແບບນີ້. ອັນນີ້ຄືເລົ້າເຂົ້າແບບເກົ່າຂອງຊາວບ້ານເຂົາເຈົ້າ. ໂອ້ ກະມຸງຢູ່ພີ່ນ້ອງເນາະ ເອົາໄມ້ພຸງໄມ້ພາງມາມຸງຄືກັນນະ ກະມີໄມ້ພຸງໄມ້ພາງຄືກັນນີ້. ອັນນີ້ເປັນເລົ້າເຂົ້າເກົ່າ ແຕ່ວ່າກໍຍັງໃຊ້ງານຢູ່ ກໍຍັງໃຊ້ງານຢູ່. ຕາມບໍລິເວນນີ້ກໍຊິເປັນເດີ່ນລ້ຽງເປັດລ້ຽງໄກ່ ສັດລ້ຽງຕ່າງໆ ກໍຊິລ້ຽງຕາມກ້ອງຕາລ່າງແບບຊີ້. ອັນນີ້ຄືຫວ່າງຕຳເຂົ້າພີ່ນ້ອງເນາະ ເວລາທີ່ບໍ່ອັນນັ້ນນະ ເວລາທີ່ໄຟຟ້າບໍ່ມາ ຊາວບ້ານເຂົາກໍຊິຕຳເຂົ້າເອົາ. ບາງຄອບຄົວມີເຄື່ອງສີເຂົ້າກໍສີໄດ້ຢູ່ພີ່ນ້ອງ ແຕ່ວ່າເວລາໄຟຟ້າບໍ່ມານີ້ຈະສີບໍ່ໄດ້ນະ ຈະຕ້ອງມາຕຳເອົາຄືເກົ່າ. ອັນນີ້ຄືບໍລິເວນທີ່ຊາວບ້ານເຂົາເຈົ້າຕຳເຂົ້າພີ່ນ້ອງເນາະ ບໍລິເວນທີ່ຊາວບ້ານເຂົາຕຳເຂົ້ານະ ເປັນຄົກແບບຊີ້ ເປັນສາກແບບຊີ້ນະ ເປັນເຄື່ອງສີເຂົ້າໂບລານທີ່ວ່າກໍຍັງໃຊ້ຢູ່ໃນປັດຈຸບັນໃນເຂດຊົນນະບົດລາວເຮົາ ບໍ່ວ່າຈະເປັນທາງໃຕ້ພີ່ນ້ອງເນາະ ພາກກາງນະ ກໍຍັງໃຊ້ແບບຊີ້ແຫຼະພີ່ນ້ອງເນາະ. ອັນນີ້ຄືເຄື່ອງສີເຂົ້າໂບລານນະ ຕາມເດີ່ນແບບຊີ້. ຊົນນະບົດລາວເຮົາກະ ການຂັບເຄື່ອນຕ່າງໆ ຕາມເຂດຊົນນະບົດລາວນະ ເຂົາກະຍັງອັນນັ້ນພີ່ນ້ອງເນາະ ກະຍັງໄດ້ໃຊ້ລົດໄຖ. ລົດໄຖນີ້ຈະເປັນລົດໄຖທາງຝັ່ງໄທນະ ທີ່ເຂົາເຈົ້າເອົາມາໃຊ້ເປັນເຄື່ອງຂົນສົ່ງຕ່າງໆ ພີ່ນ້ອງເນາະ ເປັນຍານພາຫະນະຂົນສົ່ງ ຊ່ວງລະດູແລ້ງ ຊ່ວງລະດູຝົນ ພີ່ນ້ອງເນາະ ອອກໄປມາ ອອກໄປເມືອງແດ່ ໄປເຂດບ້ານອື່ນແດ່ ກໍຊິໃຊ້ລົດໄຖແບບຊີ້ນະ. ໂອ້ ເຮືອນຫຼັງນີ້ຕັ້ງເອົາເທີເລີເລີຍ ເສົາບໍ່ໄດ້ຝັງພີ່ນ້ອງ ເອົາເປັນທ່ອນໄມ້ແບບຊີ້ນະ ໜຶ່ງ ສອງ ສາມ ສີ່ ປະມານສີ່ຫ້າທ່ອນ ຕັ້ງໃຫ້ມັນໄດ້ລະດັບນຳທ່ຽງ ແລ້ວກໍເອົາເຮືອນຕັ້ງໃສ່ອີກພີ່ນ້ອງ. ນີ້ ໄມ້ນີ້ເປັນຕົ້ນເປັນຕົ້ນແບບຊີ້ເລີຍ. ເຂດບ້ານນີ້ເປັນເຂດທີ່ວ່າໄມ້ຫຼາຍ ມີໄມ້ຫຼາຍ ສະນັ້ນຊາວບ້ານເຂົາເຈົ້າກໍຊິເປັນເຮືອນໄມ້ທັງໝົດເລີຍພີ່ນ້ອງເອີຍເນາະ. ເປັນເຮືອນໄມ້ຍຸກເກົ່າໆຫັ້ນແຫຼະພີ່ນ້ອງເນາະ ທີ່ວ່າເຂົາສ້າງມາດົນແລ້ວ. ສັງເກດເຮືອນຊານນີ້ກໍຮູ້ເລີຍວ່າເປັນເຮືອນຊານແບບເກົ່າໆເດີມໆ ທີ່ວ່າຫາເບິ່ງໄດ້ຍາກພີ່ນ້ອງ. ໃນອະນາຄົດຕໍ່ໜ້າໄປກໍຊິບໍ່ມີນະ ໃຫ້ເຮົາໄດ້ພົບໄດ້ເຫັນແບບຊີ້. ອີກ 20 ປີຂ້າງໜ້າໄປນີ້ກໍຊິໄດ້ປັບປ່ຽນໄປຕາມການເວລາແຫຼະເນາະ. ການທີ່ວ່າເຮົາຈະມາເຫັນເຮືອນໄມ້ແບບຊີ້ຢູ່ໃນເຂດຊົນນະບົດນີ້ອາດຈະບໍ່ມີແລ້ວໃດ໋ບັດນີ້ເນາະ. ພຸ້ນແລ້ວ ບັດນີ້ກໍຊິໄດ້ເຂົ້າໄປຫວ່າງໝູ່ບ້ານທີ່ວ່າບໍ່ມີໃຜທ່ຽວໃຜຢູ່ພຸ້ນແຫຼະພີ່ນ້ອງນະ. ກໍຈຶ່ງຈະໄດ້ເຫັນເຮືອນໄມ້ແບບນີ້ນະ ເຮືອນເກົ່າໆ ເຮືອນເດີມໆແບບຊີ້. ສະບາຍດີ. ໂອ້ ສະບາຍດີ ສະບາຍດີ. ກຳລັງເຮັດພີເລີນີ້. ເຮັດແຫ້ວ. ເຮັດແຫ້ວ. ໂອ້ ແຫ້ວໜູ. ໝູ. ແຫ້ວໝູ. ໝູປ່ານີ້ບໍ່? ແມ່ນລະ. ໂອ້ ຍັງມີຢູ່ບໍ່ທາງເຂດນີ້? ເອີ ຫຼາຍນະ. ໂອ້ ຫຼາຍບໍ່? ໂອ້ ເຂົາຊວນມັນຕົ້ນນະ. ໂອ້ ໝູມາກິນມັນຕົ້ນ. ເອີ. ໂອ້ ມື້ໜຶ່ງນີ້ ຫຼືວ່າເດືອນໜຶ່ງໄດ້ປະມານຈັກໂຕ ເຮົາເຮັດແຫ້ວໃສ່ນີ້? ໂອ້ ເຮົາໃສ່ໄດ້ສອງໂຕ. ເດືອນໜຶ່ງເນາະ. ໄດ້. ໂຕໃຫຍ່ບໍ່? ໃຫຍ່ ປະມານ 50-60 ໂລ. ໂອ້ 50-60 ໂລພຸ້ນເດ້ພີ່ນ້ອງເອີຍ. ຂາດເຊືອກນີ້. ເອີ ຂໍຈັບເບິ່ງແດ່ອັນໜຶ່ງເຊືອກ. ອັນນີ້ຄືເຂົາຮ້ອງເຊືອກສະລິງນະ ພີ່ນ້ອງເນາະ. ມັນບໍ່ແມ່ນເຊືອກທຳມະດາເດ້ ເຊືອກສະລິງໃຫຍ່ໆເນາະ ທີ່ວ່າເພິ່ນເອົາມາເຮັດແຫ້ວ ເອົາໄວ້ໃສ່ໝູປ່າເດີ. ເອີ ຢູ່ທາງເຂດນີ້ນີ້ຍັງມີໝູປ່າຫຼາຍ. ໝູປ່ານີ້ລົງມາກິນມັນເນາະ. ເອີ. ລົງມາກິນມັນຕົ້ນ ມັນສຳປະຫຼັງຫັ້ນ ຊາວບ້ານເຂົາເຈົ້າກໍຊິເຮັດແຫ້ວໄວ້ ເດືອນໜຶ່ງໄດ້ຢູ່ສອງໂຕ ພີ່ນ້ອງ. ໂຕໃຫຍ່ໃດ໋ 50-60 ໂລພຸ້ນ. ເອົາໄປຂາຍບໍ່ບັດນີ້? ກິນ. ກິນແດ່ຂາຍແດ່ເນາະ. ໂອ້ ດົນໆໄດ້ເທື່ອໜຶ່ງ. ຮະ ດົນໆໄດ້ເທື່ອໜຶ່ງ. ໂຕໜຶ່ງ. 2-3 ເດືອນໄດ້ໂຕໜຶ່ງ ເພາະວ່າເດືອນໜຶ່ງກໍໄດ້ສອງໂຕ ປະມານນີ້ ແລ້ວແຕ່ມື້ເພິ່ນວ່າ. ເອີເນາະ ການຫາຢູ່ຫາກິນຢູ່ທາງເຂດນີ້ແບບທຳມະຊາດເນາະ ເພິ່ງພາທຳມະຊາດຢູ່. ເຖິງວ່າເຮືອນຊານເພິ່ນກະຊິມີໄຟຟ້າແລ້ວ ມີສັນຍານໂທລະສັບ ແຕ່ວ່າວິຖີຊີວິດຊາວບ້ານເຂົາເຈົ້າກໍຍັງເໝືອນເດີມພີ່ນ້ອງເນາະ. ເອີ ເອົາ ສູບຫືດໄປພ້ອມເນາະ. ເອີ ສູບຢາ ເຄີຍແລ້ວ. ເມື່ອຍແນ່ເນາະ ບໍ່ສູບເນາະ ແອແລະເນາະ. ເຮັດວຽກບໍ່ຄັກຄັນບໍ່ສູບ. ເອີ ບໍ່ສູບຢາເຮັດວຽກບໍ່ຄັກເພິ່ນວ່າ. ເອົາໂລດເດ້. ເອີ ເຮັດວຽກກໍກັບຄືນອີກ. ຢາກລືມເນາະ ຖ້າບໍ່ສູບຢາເນາະ. ເອົາໆໆ ໂດຍໆ ຂອບໃຈຫຼາຍໆ. ເມື່ອກ່ອນເຮືອນຊານຢູ່ທາງເຂດໃກ້ຄຽງກັບບ້ານບ່າວໂນດ ກໍຊິເປັນເຮືອນຊານແບບຊີ້ພີ່ນ້ອງເອີຍເນາະ. ເປັນເຮືອນຊານທີ່ວ່າບໍ່ໃຫຍ່ນະ ຢູ່ກັນແບບນີ້ ກໍມຸງສັງກະສີ ມຸງກະເບື້ອງແບບຊີ້ພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ກໍບໍ່ມີແລ້ວເນາະ ບໍ່ມີແລ້ວ ມີແຕ່ເຮືອນດິນເຮືອນປູນທັງໝົດເລີຍນະ ມາໃນປັດຈຸບັນນີ້. ໂອ້ ເພິ່ນລ້ຽງງົວເພິ່ນເນາະ ລ້ຽງງົວຢູ່ໜ້າບ້ານເລີຍ. ຕຸ້ຍຂະໜາດໃດງົວເພິ່ນນີ້ພີ່ນ້ອງເນາະ ຕຸ້ຍຂະໜາດ. ອັນນີ້ເພິ່ນຜູກໄວ້ໄດ໋ນີ້ ຊ່ວງນີ້ເຂົາເຈົ້າເຮັດໄຮ່ນະ ເພິ່ນຈະບໍ່ໄດ້ອັນນັ້ນ ເພິ່ນຈະບໍ່ໄດ້ປ່ອຍປະ ເພາະວ່າຢ້ານເຂົ້າໄປສວນເຂົາ ໄປໄຮ່ເຂົາພີ່ນ້ອງ. ສະນັ້ນເຂົາຈະຜູກໄວ້ຢູ່ໜ້າບ້ານ ຢູ່ໜ້າບ້ານນີ້ກໍເຕັມໄປດ້ວຍຫຍ້ານະ ລ້ຽງງົວໄປພ້ອມ. ຫຍ້ານີ້ບໍ່ຕ້ອງໃຊ້ເຄື່ອງຕັດຫຍ້າຄືບ້ານເຮົາເລີຍນະ ເອົາງົວນີ້ແຫຼະພີ່ນ້ອງກິນເນາະ. ຫຍ້າມັນຈະພຽງເປັນແບບຊີ້. ເອົາ ນີ້ຄືບັນຍາກາດຍາມເຊົ້າຢູ່ທີ່ບ້ານວັງເງືອກພີ່ນ້ອງ. ໝູ່ບ້ານນີ້ກໍເປັນໝູ່ບ້ານຄັກ ຄັກໄປອີກແບບ. ອັນນີ້ຄືໝູ່ບ້ານວັງເງືອກເນາະ. ເອີ ໂອ້ ໝູ່ບ້ານນີ້ເປັນໝູ່ບ້ານແຕ່ດັ່ງເດີມແລ້ວບໍ່? ເອີ ເອີ ແຕ່ດັ່ງເດີມ. ມີປະມານຈັກຫຼັງຄາເຮືອນເພາະຢູ່ນີ້ ກະວ່າ? ຢູ່ບ້ານນີ້ບໍ່? ໂດຍ 60 ໂອ້ 60 ປາຍ. 60 ປາຍຫຼັງຄາເຮືອນ. ຈ້ະ. ໂອ້ ເປັນໝູ່ບ້ານດັ່ງເດີມພີ່ນ້ອງ 60 ປາຍຫຼັງຄາເຮືອນນະ. ຢູ່ກັນແຕ່ດົນແລ້ວບໍ່? ໄດ້ຢູ່ນີ້ປະມານຈັກປີແຫຼະ? ໂອ້ ໄດ້ ຫຼາຍປີແລ້ວ. ປະມານ ໂອ້ 40 ປີ 50 ປີນະ. ໂອ້ ແຕ່ລຸ້ນມີສົງຄາມພຸ້ນເລີຍເນາະ. ເອີ ກໍບໍ່ແມ່ນ ເຮົາເຂົ້າບ້ານຊິກ່ອນ. ໂອ້ ແຕ່ກ່ອນຢູ່ປ່າເນາະ. ເອີ ຕອນບໍ່ແມ່ນຢູ່ສົງຄາມ. ໂອ້ ແບບວ່າເຮົາຢູ່ປ່າປົບຍົນ ປົບຍົນເນາະຕອນນັ້ນເນາະ. ເຮົາອອກບາດນີ້ ອອກ ມັນຢຸດສົງຄາມນະ. ໂອ້ ເຂົາປົດປ່ອຍ. ໂອ້ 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 ຈັກປີໄດ້ເຂົາປົດປ່ອຍບໍ່? ປີ 75 60-70 ປີແລ້ວ. ປີ 75 ເຂົ້າບ້ານ. ໂອ້ ເຂົ້າບ້ານແລ້ວຢູ່ພະນັ້ນ. ໂອ້ ພະນັ້ນ ພະທາງສຸກສາລາ ພະໂຫຍຫັ້ນເດ້. ພາກນັ້ນໄປຢູ່ພາກນັ້ນກ່ອນເນາະ. ໂອ້ ແລ້ວຢູ່ມາຢາກາງ ແລ້ວທາງເມືອງທາງຫຍັງກໍເຮົາແບບວ່າບ້ານໃຫຍ່ຮ່ວມບ້ານນ້ອຍເພິ່ນວ່າ. ເອີ ແລ້ວໃຫ້ເຕົ້າໂຮມຢູ່ບ້ານວັງເງືອກພຸ້ນ. ໂອ້ ບ້ານວັງເງືອກຫັ້ນປະມານປີໜຶ່ງ ແລ້ວເຮັດນາສະຫະກອນ. ໂອ້ ເພິ່ນໃຫ້ເຮັດນາສະຫະກອນ ເຮັດແລ້ວກໍ ລວມນຳກັນນັ້ນແຫຼະ ໝົດບ້ານແຫຼະ ເຮັດບ່ອນດຽວຫັ້ນ. ໂອ້ ແລ້ວກໍມາຢູ່ນຳກັນບັດນີ້. ຢູ່ນຳກັນ. ໂອ້ ເປັນບ້ານໃຫຍ່ເນາະບັດນີ້ເນາະ. ນ້ຳກໍເຮົາເອົາໄວ້ສ້າງບ່ອນດຽວຫັ້ນແຫຼະ. ໂອ້ ເຮັດສ້າງໝ່ອງດຽວ. ເວລາຫາເຮັດເຂົ້າຫຍັງມາ ພີ່ນ້ອງ ກ່ຽວເຂົ້າຫຍັງມາ ເອົາໄວ້ໝ່ອງດຽວກັນ ເພິ່ນວ່ານະ ນາສະຫະກອນ ເພິ່ນເວົ້າ. ເອົາ ແປວ່າໝູ່ບ້ານນີ້ເປັນໝູ່ບ້ານດັ້ງເດີມອີ່ຫຼີເນາະ. ຢູ່ຫັ້ນ ຢູ່ພະນັ້ນ ນ້ຳຖ້ວມ ນ້ຳຖ້ວມແລ້ວ ກໍຄິດວ່າ ໂອ້ຍ ວ່າຢ່າແຕ່ເຮົາໄດ້ຍ້າຍຢູ່ບ້ານໃໝ່ນີ້ວ່າ. ໂອ້ ຢູ່ວັງກາງນີ້ນະ. ໂອ້ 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 ບ້ານເກົ່າກໍບໍ່ໄດ້ກັບ ຢູ່ວັງກາງ ວັງເງືອກກັບບ້ານເກົ່າຫັ້ນ ບ້ານນາຫ້າງຫັ້ນ. ໂອ້ ແລ້ວກໍຢູ່ບ່ອນນີ້ ແລ້ວກໍຢູ່ວັງນີ້ ເປັນບ້ານໃໝ່ເລີຍບາດນີ້. ໂອ້ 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 ໂດຍ ໂດຍ ເອົາ ຂອບອົກຂອບໃຈພໍ່ເອີຍ. ອັນນີ້ຄືເລົ້າເຂົ້າ ເລົ້າເຂົ້າຍຸກເກົ່າເພິ່ນ ໃນປັດຈຸບັນນີ້ກໍຍັງມີຢູ່ເນາະ ທີ່ວ່າເພິ່ນເອົາເລົ້າເຂົ້າມຸງແປ້ນ ມຸງໄມ້ແປ້ນນີ້ພີ່ນ້ອງເນາະ ກໍຍັງເຫັນຢູ່ເດ້ ນີ້ເຫັນບໍ່ ເພິ່ນມຸງແປ້ນ. ໝູ່ບ້ານອື່ນນີ້ບໍ່ມີແລ້ວ ແຕ່ທາງເຂດເມືອງບົວລະພານີ້ກໍຍັງມີຫຼາຍໆໝູ່ບ້ານທີ່ວ່າເອົາເຮືອນເນາະ ສ້າງເຮືອນເນາະ ມຸງຫຼັງຄາດ້ວຍໄມ້ແປ້ນບໍພີ່ນ້ອງ ຫຼືວ່າເລົ້າເຂົ້າຍຸງຂ້າວ ມຸງຫຼັງຄາດ້ວຍໄມ້ແປ້ນ ກໍຍັງພົບເຫັນຫຼາຍພີ່ນ້ອງເອີຍເນາະ ຢູ່ທາງເຂດເມືອງບົວລະພາເຮົາ. ໂອ້ ທາງນັ້ນພຸ້ນ ສະບາຍດີ. ໂດຍ ສະບາຍດີ ຂໍຂຶ້ນໄປແດ່ເດີອີ່ແມ່ເດີ. ໂອ້ ກຳລັງເຮັດພີເລີນີ້. ສະບາຍດີອີ່ແມ່. ໂອ້ ໃສ່ລູກນີ້. ສະບາຍດີ ສະບາຍດີ. ສານເອງບໍ່ນີ້ນະ? ບໍ່ແລະ ຊື້ເອົາ. ໂອ້ ໄປຊື້ເອົາ. ຊື້ຢູ່ຕະຫຼາດ. ເພິ່ນຊື້ຢູ່ຕະຫຼາດ ແຕ່ວ່າມາໃສ່ລູກມັນ. ໃສ່ເອງເນາະ. ໃສ່ເອງ. ເອົາ ອັນນີ້ຄືມອງນະ ມອງເພິ່ນເອົາໄວ້ໄຫຼ ຫາຢູ່ຫາກິນແຫຼະ ຕາມລຳແມ່ນ້ຳພີ່ນ້ອງ. ແຖວນີ້ໃກ້ແມ່ນ້ຳຫຍັງອີ່ແມ່? ບໍ່ໄດ້ໄກແຫຼະ. ໃກ້ໆບໍ່? ແມ່ນ້ຳຫຍັງໄປຫາກິນຢູ່ທາງນີ້? ນ້ຳນີ້ແຫຼະ ນ້ຳຫ້ວຍສະໄຫຼ. ໂອ້ ນ້ຳຫຍັງເກາະ? ຫ້ວຍສະໄຫຼ. ຫ້ວຍສະໄຫຼ. ໂອ້ ນ້ຳຫ້ວຍສະໄຫຼພີ່ນ້ອງ ຫວັງຫາຢູ່ຫາກິນນະ ເປັນແຫຼ່ງນ້ຳໃຫຍ່ເນາະ. ນ້ຳໃຫຍ່ນະ ນ້ຳໂຂງ. ໂອ້ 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 ເອົາ ຫວັງຫາຢູ່ຫາກິນເພິ່ນ ເພິ່ນກໍຊື້ມອງແບບຊີ້ມາ. ອັນນີ້ເພິ່ນບໍ່ໄດ້ສານເອງເດີ ເພິ່ນຊື້ມາແຕ່ຕະຫຼາດ ຊື້ມາແຕ່ເມືອງພຸ້ນແຫຼະພີ່ນ້ອງເນາະ. ຊື້ມາແລ້ວ ແລ້ວກໍເອົາໄປໄຫຼມອງບາດນີ້ເນາະ ຍາມແລງໆນະ ຍາມເຊົ້າໆກໍໄປຍາມ ໄປຍາມເບິ່ງປານະ. ປາຫຼາຍຢູ່ບໍ່ຊ່ວງນີ້? ຫຼາຍຢູ່. ຝົນກຳລັງມາເນາະ. ກຽມອຸປະກອນໄວ້ເນາະອີ່ແມ່ເນາະ. ກຽມໄວ້. ເອົາ ຂອບອົກຂອບໃຈອີ່ແມ່ເອີຍ. ໂດຍ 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 ໂດຍ. ທາງເຂດນີ້ນີ້ແມ່ນເຂົາຈະລ້ຽງສັດແດ່ພີ່ນ້ອງເນາະ ເປັນຈຳພວກແບ້ ງົວ ຄວາຍນະ ສັດເສດຖະກິດຕ່າງໆ ເຂົາຈະລ້ຽງຂາຍນະ ແລ້ວກໍຊິເຮັດໄຮ່ປູກຝັງໄປພ້ອມພີ່ນ້ອງ. ໂອ້ ອັນນີ້ຈະເປັນເລົ້າຍຸກເກົ່າເຂົາເຈົ້ານະ ຍັງເຫັນພົບເຫັນຢູ່ພີ່ນ້ອງເນາະ ເລົ້າທີ່ວ່າເພິ່ນມຸງດ້ວຍອັນນີ້ ໄມ້ພຸງໄມ້ພາງພີ່ນ້ອງເນາະ. ເພິ່ນມຸງດ້ວຍໄມ້ພຸງໄມ້ພາງນະ ໝົດຫຼັງເລີຍ. ອັນນີ້ຈະເປັນເລົ້າ ຜູ້ທີ່ວ່າບໍ່ມີຊັບສິນແດ່ກໍຊິເຮັດປະມານນີ້ພີ່ນ້ອງເນາະ. ຜູ້ທີ່ວ່າບໍ່ມີຊັບສິນ ຜູ້ທີ່ວ່າມີຊັບສິນແດ່ກໍຊິເຮັດເລົ້າທີ່ວ່າໝັ້ນຄົງກວ່າ. ອັນນີ້ເພິ່ນເອົາໄມ້ຄ້ຳໄວ້ລະ ມັນຊິລົ້ມແຫຼະພີ່ນ້ອງ. ເອົາ ອັນນີ້ຄືເລົ້ານ້ອຍໆນະ ແຕ່ວ່າຢູ່ທາງເຂດນີ້ນີ້ ສ່ວນຫຼາຍເພິ່ນຈະເຮັດເປັນເລົ້າໃຫຍ່ທັງໝົດແລ້ວເນາະ. ເຮົາມາໃນຊົນບ້ານເຮົາຈຶ່ງເຫັນເປັນເລົ້າແບບຊີ້. ເອົາ ຢ້ານເຮືອນຫຼັງນີ້ນີ້ເພິ່ນບໍ່ຄ່ອຍມີເງິນມີຄຳປານໃດພີ່ນ້ອງເນາະ. ໜ້າຈະເປັນຄອບຄົວທີ່ວ່າສ້າງໃໝ່ເນາະ ແຕ່ງງານໃໝ່ ກໍຊິເຮັດເຮືອນຊານປະມານນີ້ ຫຼືວ່າເລົ້າເຂົ້າປະມານນີ້ພີ່ນ້ອງ. ມາຢູ່ທາງເຂດນີ້ນີ້ກໍຍັງພົບເຫັນເຮືອນຊານແບບຊີ້ພີ່ນ້ອງເອີຍເນາະ. ນີ້ ເຮືອນຊານແບບນີ້ນີ້ກໍຍັງມີຢູ່ນະ. ອັນນີ້ເປັນເຮືອນເກົ່າໆ ເຮືອນເກົ່າ ເຮືອນເກົ່າ ເຮືອນເດີມນະ ແຕ່ເພິ່ນຍ້າຍມາຢູ່ໃໝ່ໆນະ ກະຊິເປັນເຮືອນແບບຊີ້ທັງໝົດເລີຍພີ່ນ້ອງເນາະ. ອັນນີ້ຄືເຮືອນແຕ່ເມື່ອກ່ອນນີ້ກໍຍັງມີເຮືອນແບບຊີ້ຫຼາຍພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ເຮືອນບໍ່ຄ່ອຍຫຼາຍແລ້ວເດ້ ເຮືອນແບບນີ້ເນາະ ຫາຍາກເລີຍພີ່ນ້ອງເນາະ. ຈະພົບເຫັນແຕ່ບາງເຂດບ້ານເທົ່ານັ້ນ ຍັງຢູ່ຢູ່ເດ້ພີ່ນ້ອງ ເຈົ້າຂອງນີ້ຍັງຢູ່ຢູ່ນະ. ເຈົ້າຂອງເຮືອນເພິ່ນນີ້ຍັງຢູ່ຢູ່ ແຕ່ວ່າເຂົາເຈົ້ານີ້ໄປໄຮ່ໄປສວນແຫຼະ ຕອນແລງໆພຸ້ນແຫຼະເນາະ ເຂົາຈຶ່ງຈະມາ. ອັນນີ້ຄືເຮືອນມຸງແປ້ນພີ່ນ້ອງເນາະ ເຮືອນເກົ່າເຮືອນເດີມທີ່ວ່າເພິ່ນເອົາໄມ້ແປ້ນມາມຸງເຮັດເປັນຫຼັງຄາ. ຕາມບໍລິເວນເດີ່ນບ້ານ ເຮືອນຊານຕ່າງໆນີ້ ຊາວບ້ານເຂົາເຈົ້າຈະບໍ່ໄດ້ ເຮັດຮົ້ວອ້ອມໄວ້ເນາະ ເຂົາຈະເຮັດຮົ້ວແຕ່ຢູ່ກ້ອງຕາລ່າງໄວ້ນະ ຫຼືວ່າເຮັດຄອກກ້ອງຕາລ່າງໄວ້ ກໍຄືການທີ່ວ່າເຂົາເຈົ້າເຮັດຄອກແບບຊີ້ ເຂົາຈະອັນນັ້ນ ເຂົາຈະລ້ຽງງົວ ລ້ຽງຄວາຍພີ່ນ້ອງ ລ້ຽງສັດລ້ຽງຕ່າງໆ ຫຼືວ່າຊິເປັນວັງມ້ຽນລົດໄຖເຂົາເນາະ ເປັນວັງມ້ຽນລົດໄຖ ເປັນວັງມ້ຽນເຄື່ອງທີ່ວ່າສຳຄັນ ເປັນລົດຈັກບໍພີ່ນ້ອງ ເຂົາຊິເຮັດຄອກແບບຊີ້ໄວ້ນະ ຕາມເຂດຊົນນະບົດລາວເຮົາ ຢູ່ທາງເຂດເມືອງບົວລະພານະ ຫຼືວ່າເຂດອື່ນໆ ເຮົາກໍຍັງພົບເຫັນຢູ່ເຮືອນຊານແບບຊີ້ພີ່ນ້ອງເນາະ. ຕົ້ນໝາກມ່ວງແບບຊີ້ນີ້ ຕົ້ນໝາກຂາມແບບຊີ້ນີ້ນະ ເປັນໝາກໄມ້ໃນທ້ອງຖິ່ນ ຊາວບ້ານເຂົາເຈົ້າຈະບໍ່ໄດ້ຫວງພີ່ນ້ອງເນາະ. ອັນນີ້ຄືຖ້າວ່າໃຜຢາກກິນກໍກິນໄດ້ພີ່ນ້ອງເນາະ ຖ້າວ່າມີເຈົ້າຂອງກໍຕ້ອງໄດ້ຂໍກັນນະ ເຂົາກໍໃຫ້ກິນແບບສະດວກສະບາຍ ບໍ່ໄດ້ຊື້ພີ່ນ້ອງ ບໍ່ຄືກັບຄົນເມືອງເຮົານະ. ຖ້າວ່າເຮົາຢູ່ເມືອງກະຊິສະບາຍເລື່ອງໄປມາ ເລື່ອງການສື່ສານຕ່າງໆ ກະຊິສະບາຍໄປພີ່ນ້ອງແບບນັ້ນ. ຕ່າງແຕ່ວ່າເຮົານີ້ຕ້ອງໄດ້ຊື້ເອົານະ ເຄື່ອງກິນເຄື່ອງຢູ່ນະ ຜູ້ໃດທີ່ດຸແດ່ກໍປູກນະ ເປັນສວນຜັກນ້ອຍໆ ຕາມເຮືອນຕາມຊານໄປພີ່ນ້ອງເອີຍເນາະ. ແຕ່ວ່າເຂດຊົນນະບົດນີ້ ໂອ້ຍ ຢາກກິນຫຍັງກໍຂໍກັນໄດ້ນະ ເຂົາເຈົ້າຈະໃຫ້ກັນແລກປ່ຽນກັນພີ່ນ້ອງເອີຍ. ພີ່ນ້ອງ ໝູ່ບ້ານນີ້ກໍຄືໝູ່ບ້ານວັງເງືອກເນາະ ເປັນໝູ່ບ້ານທີ່ວ່າຂະໜາດໃຫຍ່ນະ ເປັນໝູ່ບ້ານທີ່ວ່າຂະໜາດໃຫຍ່. ບ້ານວັງເງືອກນີ້ຢູ່ທີ່ເມືອງບົວລະພາ ແຂວງຄຳມ່ວນພີ່ນ້ອງ. ຄັ້ງນີ້ເປັນຄັ້ງທຳອິດທີ່ວ່າບ່າວໂນດໄດ້ມາຫຼິ້ນມາທ່ຽວໝູ່ບ້ານນີ້ເນາະ. ໝູ່ບ້ານນີ້ແຕ່ເມື່ອກ່ອນນີ້ ໂອ້ ຈະມີເຮືອນເດີມໆແບບຊີ້ຫຼາຍພີ່ນ້ອງເນາະ ຫຼາຍນະ. ແຕ່ວ່າມາໃນປັດຈຸບັນນີ້ກໍຊິກາຍເປັນເຮືອນໄມ້ນະ ບາງໝ່ອງກໍຊິເປັນເຮືອນດິນເຮືອນປູນແລ້ວໃດເນາະ. ເຂດທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນີ້ ຈະເປັນເຮືອນໄມ້ເຮືອນແປ້ນທັງໝົດເລີຍ. ກໍຊິມີເຮືອນມຸງຫຼັງຄາດ້ວຍແປ້ນກໍມີພີ່ນ້ອງເນາະ ເຮືອນມຸງຫຼັງຄາດ້ວຍສັງກະສີກະເບື້ອງກໍມີພີ່ນ້ອງເອີຍ. ເອົາ ກໍແຕກຕ່າງກັນໄປພີ່ນ້ອງເອີຍເນາະ ໃນເຂດຊົນນະບົດລາວເຮົາ ຜູ້ໃດທີ່ວ່າມີເງິນແດ່ກໍເຮັດເຮືອນງາມຂຶ້ນ ຖ້າວ່າຜູ້ໃດບໍ່ທັນມີກໍເຮັດເຮືອນທຳມະດານະ ພໍໄດ້ຢູ່ໄດ້ຊົນຝົນບັງແດດພີ່ນ້ອງ. ການຄ້າຂາຍຢູ່ທາງເຂດນີ້ກໍຄືການຄ້າຂາຍທີ່ວ່າລ້ຽງສັດລ້ຽງງົວພີ່ນ້ອງເນາະ ລ້ຽງແບ້ຕ່າງໆເນາະ ການກະສິກຳຕ່າງໆ ຊາວບ້ານກໍຍັງເຮັດບໍ່ຖິ້ມບໍ່ປະພີ່ນ້ອງ ຢູ່ໃນເຂດຊົນນະບົດລາວເຮົາ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ເອົາ ເຈີກັນ EP ໜ້າ.